ປ່ຽນໄປທີ່ຂໍ້ຄວາມໃຫ້ລະບົບອ່ານໃຫ້ເຮົາເນາະ ໂດຍທີ່ເຮົາບໍ່ຕ້ອງອ່ານເລີຍ ຫຼືວ່າຕົວໜັງສືຕົວໃດທີ່ເຮົາບໍ່ຮູ້ອ່ານເນາະ ໃຫ້ລະບົບອ່ານໃຫ້ເຮົາເລີຍ. ຈະເປັນພາສາອັງກິດ, ພາສາຈີນ, ພາສາຕ່າງປະເທດ ຫຼືວ່າເປັນພາສາໄທເນາະ ມັນສາມາດອ່ານໃຫ້ເຮົາໄດ້ໝົດເນາະ ໂດຍທີ່ເຮົາບໍ່ຕ້ອງອ່ານເນາະ. ເຮົາກໍກົດໄປທີ່ຂໍ້ຄວາມແນວນີ້ 只要你满意就好。 ແນວນີ້ເນາະ ໃຫ້ລະບົບອ່ານໃຫ້ເຮົາ. ຕົວໜັງສືຕົວໃດທີ່ເຮົາບໍ່ຮູ້ ເຮົາສາມາດເຕັກໃຫ້ລະບົບອ່ານໃຫ້ເຮົາເລີຍເນາະ. ງ່າຍໆເນາະ ເຮົາຈະເຮັດແນວໃດ? ໃຫ້ເຮົາເຂົ້າໄປທີ່ AdWeChat ເນາະ ຕົວນີ້ຈະຢູ່ໃນ AdWeChat ເນາະ. ໃຫ້ທຸກຄົນສັງເກດເຫັນຕົວນີ້ ຈະສັງເກດເຫັນຕົວນີ້ແມ່ນບໍ່? ຈະເປັນເມນູສີ່ອັນຢູ່ດ້ານລຸ່ມຕົວນີ້ເນາະ ໜຶ່ງ ສອງ ສາມ ສີ່ ຕົວນີ້ຈະເປັນຮູບໂປຣໄຟຂອງເຮົາ ເຮົາກໍກົດເຂົ້າຕົວນີ້ໄປເນາະ. ຫຼັງຈາກທີ່ເຂົ້າມາໜ້ານີ້ເນາະ ເຮົາກໍເຂົ້າໄປຕົວນີ້ ກໍຄືໄປຊອກແຖວທີ່ສຸດນີ້ເນາະ ຕົວການຕັ້ງຄ່າຕົວນີ້ ເຮົາກໍກົດເຂົ້າໄປເນາະ. ຫຼັງຈາກທີ່ເຮົາເຂົ້າມາໜ້າຕ່າງນີ້ເນາະ ເຮົາກໍມາເລືອກຕົວຢູ່ເທິງສຸດມາເນາະ. ຕົວທີໜຶ່ງກໍຄືໂປຣໄຟຂອງເຮົາເນາະ ແລ້ວເຮົາກໍນັບຕົວໂປຣໄຟເລີຍ ໜຶ່ງ ສອງ ສາມ ສີ່ເນາະ ແຖວທີສີ່ຕົວນີ້. ຕົວນີ້ເນາະ ເຂົາເຈົ້າຈະຂຽນພາສາອັງກິດກໍຄື Easy Mode ຖ້າແປເປັນລາວ ຫຼືວ່າແປເປັນພາສາໄທເນາະ ເຂົາຈະແປວ່າໂໝດງ່າຍເນາະ ໂໝດງ່າຍ. ເຮົາກໍກົດເຂົ້າໄປເນາະ ກົດເຂົ້າໄປຕົວນີ້ ເຮົາກົດເຂົ້າມາເນາະ ທຸກຄົນຈະສັງເກດເຫັນຕົວນີ້ເນາະ ເຫັນຕົວນີ້ໝົດແລ້ວເນາະ ຈະເຫັນສາມແຖວຕົວນີ້ຈະເປັນສະວິດຂອງມັນເນາະ. ທຳອີກເນາະ ຂອງທ່ານໃດທີ່ມັນຍັງບໍ່ທັນເປີດເນາະ ຕົວຢູ່ເທິງຕົວນີ້ ແຖວທີໜຶ່ງ ສະວິດຕົວຢູ່ເທິງນີ້ມັນຈະເປີດເນາະ ແລ້ວກໍສະວິດຕົວຢູ່ແຖວທີສອງ ຫຼືວ່າຢູ່ກາງເຄິ່ງນີ້ມັນຈະປິດເນາະ. ເຮົາກໍໃຫ້ເຮົາເຂົ້າໄປຕົວນີ້ ເຮົາກໍປິດສະວິດຕົວນີ້ກ່ອນ ແລ້ວກໍເຮົາເຂົ້າມາເປີດສະວິດຕົວນີ້. ຫຼັງຈາກທີ່ມັນເປີດເນາະ ແລ້ວເຮົາສາມາດເຕະໄປທີ່ຂໍ້ຄວາມ ແລ້ວມັນຈະອ່ານໃຫ້ເຮົາເລີຍເນາະ ໃຫ້ລະບົບອ່ານໃຫ້ເຮົາເລີຍເນາະ. ເຕະໄປທີ່ຂໍ້ຄວາມເນາະ 只要你满意就好。 ງ່າຍໆ ຢູ່ໃນ AdWeChat ເນາະ. ຖ້າຜູ້ໃດຍັງເຮັດບໍ່ໄດ້ເນາະ ກໍສາມາດທັກຂໍ້ຄວາມຫາທາງ WhatsApp ເນາະ ດຽວຈະໃຫ້ຂໍ້ມູນເພີ່ມເຕີມອີກເນາະ.